ຊິພາທຸກຄົນໄປອິນເດຍ. ມື້ນີ້ຊິເດີນທາງໄປອິນເດຍ. ເຮົາຈະໄປໃຊ້ຊີວິດຢູ່ໃນອິນເດຍອີກປະມານຫົກມື້ເນາະ. ມື້ນີ້ເຮົາຢູ່ກຸງເທບ ນະຄອນຫຼວງ ໃນກຸງເທບ ເພື່ອຈະເດີນທາງໄປອິນເດຍເນາະ. ຕອນນີ້ກໍເຊົ້າໆເນາະ ທີ່ເຮົາມາແຕ່ວຽງຈັນ ນະຄອນຫຼວງພຸ້ນ ກໍມາແຕ່ວານ ແລ້ວກໍມານອນຢູ່ໂຮງແຮມກຸງເທບ ເພື່ອຈະເດີນທາງໄປປະເທດອິນເດຍໃນມື້ນີ້. ກໍຊິເດີນທາງຢູ່ໄກປະມານ ຈັກໂມງອອກນີ້ ອິນເດຍ? 11 ໂມງ 30. 11 ໂມງ 30 ເດີນທາງ ໄປຮອດອິນເດຍກໍປະມານ 2 ຊົ່ວໂມງກວ່າເນາະ ປະມານ 2 ຊົ່ວໂມງ. ໃຊ້ເວລາຢູ່ 2-3 ຊົ່ວໂມງ ຫຼາຍເທື່ອ. ຕອນນີ້ເຮົາຢູ່ທີ່ໂຮງແຮມ ນອນຢູ່ໂຮງແຮມໃກ້ໆກັບສະໜາມບິນນີ້ລະເດ້. ບັນຍາກາດຕອນເຊົ້າໆນີ້ 5 ໂມງ ຍັງຮ້ອນໆເອົາໆຢູ່ ມັນບໍ່ຄ່ອຍມີລົມປານໃດ ຖືວ່າຍັງເອົາຢູ່. ຍັງ ນີ້ ກະເປົາເດີນທາງ ກຽມພ້ອມ ກະເປົາເປ້ ເຮົາມີກະເປົາສອງອັນ ເພື່ອຕອນກັບອາດຈະໄດ້ເຄື່ອງຂອງມາເນາະ. ເອົາ ເຈີກັນຄລິບຢູ່ທີ່ອິນເດຍຕໍ່ໄປ. ອັນນີ້ເປັນບັນຍາກາດຢູ່ທີ່ສຸວັນນະພູມເນາະ ສະໜາມບິນສຸວັນນະພູມ ກຽມທີ່ຈະໄປຂຶ້ນເຄື່ອງບິນໄປອິນເດຍ. ຄົນກໍຫຼາຍໜາແໜ້ນເນາະ ແລ້ວກໍກຳລັງຍ່າງຈະໄປ ກຽມທີ່ຈະໄປຂຶ້ນເຄື່ອງບິນ. ຕອນນີ້ເຮົາຢູ່ເຊເວັ່ນ ເດີ່ນບິນສຸວັນນະພູມເນາະ ມາຊື້ເຄື່ອງ ມາຊື້ນ້ຳກາແຟ. เป็นยังไง เมื่อยไหม เหนื่อยไหม เหนื่อยค่ะ ไม่เหนื่อยไหม นิดนึง นิดนึงค่ะ สู้ไหม ยังไกลนะ สู้ค่ะ เดี๋ยวกำลังทำคลิปให้นะเนี่ย เดี๋ยวทำคลิปให้ เดี๋ยวไปดู ຍັງອີກ 2 ຊົ່ວໂມງ 3 ຊົ່ວໂມງເນາະ ຈະຮອດອິນເດຍ. ເຄີຍໄປໄໝ? ຍັງໄມ່ເຄີຍຄ່ະ. ຕອນນີ້ເຮົາມາຢູ່ທີ່ເຄື່ອງບິນຮຽບຮ້ອຍແລ້ວເນາະ ກຳລັງຈະກຽມບິນຂຶ້ນ ເພື່ອຈະເດີນທາງໄປປະເທດອິນເດຍເນາະ ເປັນເຄື່ອງບິນຂອງການບິນໄທເນາະ. ຕອນນີ້ຄົນເຕັມເຄື່ອງບິນ. ຫຼັງຈາກຂຶ້ນຍົນມາໄດ້ສັກພັກໜຶ່ງ ກໍມີສາວແອເພິ່ນກະມາຢາຍອາຫານຢູ່ເທິງຍົນ ເພື່ອຈະໃຫ້ກັບຜູ້ໂດຍສານເນາະ ກິນເຂົ້າ ຫຼືວ່າອາຫານແບບເຢັນໆ ຢູ່ເທິງເຄື່ອງບິນ. ລົດບັສກຳລັງຊິເດີນທາງໄປສູ່ໂຮງແຮມ. ສ່ວນຕະຫຼອດທຣິບນີ້นะครับ ก็จะมีคุณน้อยนะครับ พี่ขำ แล้วก็คุณพุทธนะ ยังไม่รู้จักนะ ก็คือรวินะครับ รวิจะคอยดูแลพวกเราตลอดนะครับ 24 ชั่วโมง มีอะไรโทรหากันได้เลยนะครับ รวิเขาจะเป็นพูดไทยได้นิดหน่อยนะครับ แต่ภาษาอังกฤษได้อยู่แล้วนะครับ ก็สามารถคุยกันได้เลยนะครับ ดูแลดี ดูแลดีมากนะครับ ถืອວ່າເປັນ ໂອເຄ ໂອ້ พูดภาษาไทยได้ไหม ได้นิดหน่อยครับ ครับ ได้หลาย ขอบคุณครับ ຂອບຄຸນຄັບ. ໂອ້ ເອົາອັນນີ້ໄດ້ ນີ້ນ້ຳທຳມະດາ ເອົາທຳມະດາ ອັນນີ້ ໂອເຄ ຂອບໃຈ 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 thank you ໃຈມາກ. ด้านข้างรถนะครับ จะมี USB นะครับ เอาไว้ชาร์จแบตเตอรี่ได้ตลอดการเดินทางด้วยนะครับ ถ้าใครมีสายชาร์จที่มี เรียกว่า USB นะครับ ก็คือเป็น USB เนอะ แล้วก็นะครับ ส่วน Wi-Fi ก็ด้านหน้ารถเลยนะครับ Wi-Fi ອໍ ເບິ່ງບັນຍາກາດໃນລົດດຽວນີ້ເດີ. ຕອນນີ້ຄົນກະ ຈະເອ ມີໃຜວະ? ແນັດ ເຫຼືອແນັດ ໂອ້ ມີຄົນດຽວທາງຫຼັງ ທາງໜ້າແໜ້ນ ແໜ້ນ ແໜ້ນ ທາງຫຼັງສ່ຳນີ້ເລີຍ. ລົດເຮົາຄັນບັກໃຫຍ່ ແຕ່ຄົນບໍ່ຫຼາຍ ພໍດີ. ຕອນນີ້ເຮົາມາເຮັດຫ້ອງແລ້ວ ຫ້ອງເຮົາຄື 304 ເວດ 304 ເປັນໂຮງແຮມຫ້າດາວເດີທຸກຄົນເດີ. ຢູ່ທີ່ນີ້ ເປັນເບີ 304 ມັນຈະໃສ່ຊິມ ໃສ່ຕົວນີ້ເປັນຕົວກົດ. ໃຊ້ຊີວິດຢູ່ທີ່ອິນເດຍ ຄືອີກມື້ໜຶ່ງ ພາລະກິດເຮົາຈະຢູ່ໃນອິນເດຍປະມານ 6 ມື້ ເຮົາຈະມາໃຊ້ຊີວິດຢູ່ທີ່ນີ້ແຫຼະ. ຕອນນີ້ເຮົາມາຢູ່ທີ່ໂຮງແຮມຂອງເຮົາຮຽບຮ້ອຍ. ໂຮງແຮມຂອງເຮົານີ້ເອີ້ນວ່າລະດັບຫ້າດາວເພິ່ນວ່າ ແຕ່ວ່າຫ້ອງທີ່ພັກລາຄານີ້ຍັງບໍ່ຮູ້ວ່າ ເພາະວ່າມີທົວເພິ່ນເປັນຜູ້ຈັດວ່າລາຄາເທົ່າໃດ. ຕອນນີ້ເຮົາຊິມາຣີວິວເບິ່ງວ່າມັນມີຫຍັງແດ່. ນີ້ເປັນຫ້ອງທີ່ເພິ່ນຈັດໃຫ້ເນາະ. ນີ້ປະຕູຂອງເພິ່ນກໍຈະໃຊ້ແບບຊິມ ເປັນຊິມກາດເລີຍ ຊິມກາດສະແກນເນາະ ຖືວ່າຄວາມເປັນເຊບຕີ້ຄັດດີ ວ່າຊັ້ນຊະ. ບາດນີ້ມາເບິ່ງ ນີ້ໆ ຈະເປັນຈອກ ມີຄູ່ໜຶ່ງ ແລ້ວກະຈອກນ້ຳຮ້ອນ ມີຈອກແກ້ວ ມີກະຕິກນ້ຳຮ້ອນ ມີນ້ຳ. ນີ້ຈະເປັນນ້ຳ ເພິ່ນຈະໃສ່ແກ້ວເນາະ ນ້ຳດື່ມ ນ້ຳດື່ມອິນເດຍນີ້ໃສ່ແກ້ວ ທີ່ວ່າມັນຈະອາດຈະດີກວ່າປລາສຕິກເນາະ. ເປັນໂຮງແຮມ ແລ້ວກໍມີຕູ້ເສື້ອຜ້າຕິ ບານເລື່ອນບໍ່ຮະ? ໂອ້ໂຫ ອັນນີ້ບໍ່ແມ່ນຫວາ? ຈັ່ງໃດຫວາ? ບໍ່ແມ່ນ ບໍ່ແມ່ນ. ອໍ ຈະເປັນຕູ້ໂຊ ໂອ້ຍ ເປັນເສື້ອຜ້າວ່າຈັ່ງໃດ. ໂອ້ ຕູ້ເສື້ອຜ້າ ມີໄມໂຄຣເວຟອີກທຸກຄົນ. ນີ້ໄມໂຄຣເວຟ ອຸ່ນຂອງກິນບໍ່ນີ້? ຕູ້ເຊບ ຕູ້ເຊບ. ໂອ້ ຈະເປັນເຊບ ໃສ່ເງິນເນາະ ບານໃຫຍ່. ໂອ້ ຕູ້ ໄມ້ເນື້ອດີເລີຍນີ້ ນີ້ໆ ໄມ້. ແລ້ວຫຼັງຈາກນັ້ນກໍມີໂຕະວາງຂອງ ກ້ອງເນາະ ຕູ້ຂີ້ເຫຍື້ອ ທີວີ ຈໍໃຫຍ່ເລີຍ 40 50 ນິ້ວກໍໄດ້. ແລ້ວກໍມີໂຊຟາ ມີໂຕະ ແລ້ວກໍມີເມນູ ເປັນປຶ້ມ ເປັນພາສາອັງກິດເບິດເນາະ ຈະເປັນລາຍການຂອງໂຮງແຮມ. ແລ້ວກໍມີໂຕະນັ່ງຕົວນີ້ ແລ້ວມີໂຄມໄຟ. ໂອ້ ໂຄມໄຟຕົວນີ້ງາມເລີຍ. ຫຼັງຈາກນັ້ນກໍມີຫຍັງອີກບໍ່? ຕົວນີ້ຈະເປັນໂຄມໄຟຄືກັນ ແລ້ວກໍມີໂຕະ ເປັນຣີໂມດ ເມັດທີວີເນາະ ກໍມີໂທລະສັບຕັ້ງໂຕະ ແລ້ວກໍມີໂນ້ດຂຽນບັນທຶກຕ່າງໆ ລາຍການວ່າຊັ້ນຊະ ຫຼືວ່າປັກສຽບໄຟຕ່າງໆ ມີຄົບເລີຍ. ແລ້ວກໍມີຕຽງ ຕຽງຄູ່ ຕຽງ ເອີ້ນວ່າຕຽງຄູ່ເນາະ ນອນໄດ້ສອງຄົນ. ນີ້ ຄົນລະຄຳແບບນີ້ເລີຍ. ຕົວນັ້ນຈະເປັນຫີນເນາະ ຕົວນີ້ມັນ ໂອ້ ມັນເປັນດິນ ດິນຈີ່ເຂົາເຈົ້າ ແຕ່ວ່າໃຫ້ເຂົາເຮັດແບບມັນເອີ້ນວ່າຈັ່ງໃດ ດິນຊາຍບໍ່ເນາະ ບ້ານເຮົາບໍ່ຄ່ອຍມີດອກ. ໂອ້ ຄັກ ງາມຫຼາຍ ງາມຫຼາຍ ກ້ອນໃຫຍ່. ພື້ນກະປູດ້ວຍພົມນີ້ ງາມດີ. ເອົາ ກວ້າງ ຖືວ່າບັນຍາກາດກວ້າງ. ມາເບິ່ງດ້ານນອກເບິ່ງດູ ຕົວນີ້ເປັນຜ້າມ່ານ. ໂອ້ ນີ້ບັນຍາກາດຈັ່ງຊີ້ເລີຍເດີທຸກຄົນເດີ. ນີ້ ອັນນີ້ດ້ານນອກ ແລ້ວກະມີ ສາມາດເບິ່ງວິວໄດ້ ເພິ່ນຈະເຮັດເປັນທຳມະຊາດເນາະ. ຍ່າງຊົມກົມບໍ່ຢູ່ຫັ້ນ. ມາເບິ່ງຫ້ອງນ້ຳເບິ່ງ. ໂອ້ ແວ່ນກໍໃຫຍ່ດີ ແວ່ນກໍເບິ່ງໃຫຍ່ພຸ້ນນະ ງາມໆ. ເອົາມາເບິ່ງຫ້ອງນ້ຳເບິ່ງດູ. ໂອ້ ປະຕູເຂົ້າຫ້ອງນ້ຳເບິ່ງນີ້ ຄັກອີ່ຫຼີ. ຖືວ່າຫ້າດາວກໍຊິໂອເຄຢູ່ເນາະ ເພາະວ່າຊ່ຳນີ້ມັນໃຫຍ່ດີ ມັນເປີດແບບເລື່ອນ ເປີດເລື່ອນເດີທຸກຄົນເດີ. ມາເບິ່ງ ໂອ້ ສະໂຄກ ສະໂຄກກໍງາມດີເນາະ. ເອົ້າ ຢູ່ໃນ ໂອ້ ອັນນີ້ເປັນ ຢູ່ໃນກໍມີໂທລະສັບບໍ່? ຮະ ມັນແມ່ນບໍ່ນີ້? ຮະ ຫ້ອງນ້ຳມີໂທລະສັບ ໜ້າຈະມີເນາະ ເພາະວ່າເວລາເຮົານັ່ງເຮັດທຸລະອັນອື່ນ ເຮັດຫຍັງກະຢ່າງ ເທື່ອນັ່ງດົນ ເຮົາຈະໄດ້ໂທລະສັບ ຫຼືວ່າຄວາມຈຳເປັນອື່ນວ່າຊັ້ນຊະເນາະ. ສະໂຄກໃຫຍ່ດີ. ອັນນີ້ຈະແມ່ນປຸ່ມກົດນ້ຳ ກົດເຂົ້າໄປ ແລ້ວກໍມີຖັງໂຖຂີ້ເຫຍື້ອ ແລ້ວກໍຜ້າເຊັດ ໂຕະວາງຂອງ ແຊມພູ ນ້ຳ ນ້ຳ ອອກດີ. ໂອເຄ ຕອນນີ້ອິນຟລູເອນເຊີ ຢູທູບເບີ ກຳລັງຕີຄ້ອງປະຕູໂຖງເຂົ້າໂຮງແຮມ. ຊູມ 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 ຊູມນະ ຢູທູບເບີ.